ມັນມືດ. ວ່າຕິມີຄົນ. ບໍ່ມີ ບໍ່ໄດ້ເອົາຜູ້ບ່າວມາໃຫ້ເພິບ. ໂອ້ ອີຫຍັງນີ້? ເອົາ ພີ່ນ້ອງເນາະ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ຍາມບັນຍາກາດຕອນບ່າຍໆເນາະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນນະພີ່ນ້ອງເດີ ສະບາຍດີກັນຢູ່ບ້ານດົງໝາກຢາງເນາະ ຢູ່ທາງເຂົ້າພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ ຫຼືວ່າບ້ານສາວແຕວເຮົານີ້ແຫຼະ ພີ່ນ້ອງໜ້າຊິຈຳເນາະ ຈື່ກັນໄດ້ດີ. ມື້ນີ້ບ່າວລີມີແນວໄປເຊີໄພຣສາວແຕວເນາະ ພີ່ນ້ອງເນາະ ບ່າວລີຊື້ທີວີມາໜ່ວຍໜຶ່ງກັບຈານ ທີວີກັບຈານເນາະ ທີວີພ້ອມຈານ ບ່າວລີໄດ້ຮັບຄວາມເມດຕາຈາກແມ່ໃຈດີເພິ່ນເນາະ ເພິ່ນບໍ່ໃຫ້ອອກຊື່ອອກສຽງ ເພິ່ນໃຫ້ບ່າວລີຊື້ທີວີໄປເຊີໄພຣສາວແຕວແດ່ວ່າຊັ້ນ ພໍໃຫ້ລາວໄດ້ເບິ່ງກັບລູກເນາະ ໄວ້ເປີດເບິ່ງວ່າຊັ້ນ ຈັກລາວຊິໄວ້ໝ່ອງໃດແຈໃດລະ ພີ່ນ້ອງເອີຍ ກໍຕິດໃນຫ້ອງ ຫຼືວ່າໄວ້ນອກ ໄວ້ຮັບແຂກ ເວລາແຂກຄົນມາກໍໂອເຄຢູ່ເນາະ. ເລື່ອງທີວີເຮົານີ້ພີ່ນ້ອງເອີຍ ເປັນແມ່ໃຈດີທີ່ເພິ່ນເຈາະນ້ຳໃຫ້ນ້ອງກົມ ແລ້ວກໍເພິ່ນຊ່ອຍໄປຫຼາຍຄູ່ຫຼາຍຄົນເນາະ ເພິ່ນຝາກໃຫ້ບ່າວລີມາຈັດການໃຫ້ແດ່ວ່າຊັ້ນ ມື້ນີ້ກໍບ່າວລີເອົາມາເຊີໄພຣລາວເນາະ ດຽວນັດລາວໄວ້ແລ້ວ ບອກວ່າບ່າວລີຊິເຂົ້າມາຫາເດີ ຢູ່ເຮືອນແດ່ເດີວ່າຊັ້ນ ລາວບອກລາວຢູ່ເຮືອນຢູ່ເນາະ. ໄປ ໄປເຊີໄພຣສາວແຕວນຳກັນ ແລ້ວກະໄປລົມກັນຫຼາຍເລື່ອງຫຼາຍລາວ ມີເລື່ອງໄຟຟືນໄຟຟ້າຢູ່ທີ່ພີ່ນ້ອງກະສົ່ງເຂົ້າມາເລື້ອຍໆ ບອກໃຫ້ບ່າວລີຕິດຕາມເບິ່ງແດ່ວ່າຊັ້ນເນາະ. ໄປ ຈັ່ງໄປລົມກັນຢູ່ເຮືອນລາວພຸ້ນແຫຼະພີ່ນ້ອງເອີຍເນາະ ເດີນທາງຄົນດຽວ ບ່າວລີກໍໄດ້ ໂດຍໆ ເຈີກັນເນາະພີ່ນ້ອງເນາະ ເຈົ້າ. ພີ່ນ້ອງເອີຍ ຮອດເດືອນເມສາເນາະ ມັນກະຊິປະມານນີ້ ໄດ້ຍິນສຽງຈັກກະຈັ່ນຍັນໆໆ ຢູ່ໃນຕົ້ນໄມ້ເນາະພີ່ນ້ອງເນາະ. ໄປ ດຽວເຂົ້າໄປຫາສາວແຕວເຮົາກ່ອນ ໄປຄຸຍນຳລາວກ່ອນຈັກໜ້ອຍ ແລ້ວຊິໃຫ້ລາວຍ່າງມາເອົາຢູ່ລົດພີ້ ພີ່ນ້ອງເອີຍເນາະ. ເປີດເຮືອນໄວ້ ອຸ້ງຜູ້ອຸ້ງປຶ້ງຢູ່ ມື້ນີ້ກໍໄດ້ ຢູ່ກັບລູກຊາຍສອງຄົນຄືເກົ່າລະມັ້ງເນາະ ສະໝໍສະໝີຢູ່ ມັນກໍ ຮຶບ ເປີດຊິມັນກໍໂລ່ງໂຈ້ງຢູ່ເດ້ ເຮືອນຊານລາວກໍໄດ້ ໃສ ມຸ້ງຢູ່ນີ້ເນາະ ສາຍໄຟມານອງມາແນງ ຈະເອ ເອົາ ບໍ່ມີເນາະ ຢູ່ນີ້ບໍ່ເຫັນ ໃສ ຢູ່ພຸ້ນບໍ່ ຮະ ເຮັດຫຍັງເກາະ ນຶກວ່ານອນຢູ່ຫ້ອງຫັ້ນຊະດອກ. ສະບາຍດີເດີເຈ້ແຕວເດີ. ໂອ້ ໂອ້ຍ ສະບາຍດີ ສະບາຍດີ. ເຄື່ອງຫຍັງນະ? ເຄື່ອງລະ ຊັກແຕ່ເມື່ອວານ. ເອົານີ້ໄມ້ກັນ ນີ້ໄມ້ກັນ. ຂຶ້ນເຊໂປນອີກບໍ່? ບໍ່ໄດ້ໄປ. ເຫັນເຄື່ອງເຕັມລົດຢູ່. ບໍ່ໄດ້ໄປ ບໍ່ໄດ້ໄປ. ປະອັນນີ້ກ່ອນ. ໄປໄວ້ກ່ອນ. ຢູ່ກັບໃຜ? ຢູ່ເຮືອນກັບໃຜນະ? ລູກສອງຄົນ. ຈະ ຍິ້ມໜຶ່ງກໍ ວາງລະເບີດໃຫ້ແລ້ວ. ຮະ? ວາງລະເບີດໃຫ້ແລ້ວ. ໄປລ້າງເພິ່ນເດ້. ເພິ່ນເຫັນວາງລະເບີດບໍ່? ເປັນຫຍັງ ເປັນຫຍັງອັນນີ້? ລຽບແຕກ. ໂອ້ ແຕ່ເຫິງແລ້ວບໍ່? ເພິ່ນຄິດແລ້ວ. ຢຽບແຕກ ເຈົ້ານີ້ຢຽບ. ເຈົ້າກໍໜັກປານນັ້ນ. ມັນບໍ່ເຕັມ ມັນເລີຍແຕກ. ໂອ້ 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 ວ້າວ ພີ່ນ້ອງເນາະ. ໄປລ້າງກັນ. ກິນເຂົ້າກິນນ້ຳແລ້ວບໍ່? ໂດຍ. ໄດ້ຫຍັງກິນ ກິນກັບຫຍັງມື້ນີ້? ຮະ? ກິນກັບໄຂ່. ຖ່າຍບໍ່ນະ? ໂດຍ. ໂອ້ໂກ ຈະພໍຈັ່ງໄດ້ກິນ. ເອົາ ຖ່າຍກ່ອນ. ໝາກຖົ່ວລາວ ພີ່ນ້ອງ ຍັງຍ່າງຢູ່. ບໍ່ໄດ້ໃສ່ຢາບໍ່ເຈ້ແຕວ? ໃສ່ຢາບໍ່ໝາກຖົ່ວນີ້? ກິນເດີ ກິນ ຂໍກິນຈັກໝາກນີ້ເດີ ເບິ່ງກ່ອນ. ຊິມເບິ່ງກ່ອນນະ ເປັນຈັ່ງໃດ? ຈະເອ ອັນນັ້ນເດ້ ເລື່ອງຟືນເລື່ອງໄຟເຮົາເປັນຈັ່ງໃດເຈ້ແຕວ? ໃຊ້ບິນນະ ບິນໄຟນະ ຈະເກັບໄວ້ຢູ່ບໍ່? ບໍ່ ມີຖ່າຍຮູບໄວ້ຊິ. ຮະ? ເອົານີ້ບໍ່? ເພິ່ນບໍ່ໄດ້ມາເບິ່ງວ່າແນວໃດບໍ່? ເຂົ້າໄປຫັ້ນ. ພິ່ນມາເກັບວ່າງຫັ້ນ ເພິ່ນວ່າເປັນເດືອນສຸດທ້າຍ ແລ້ວກໍວ່າເດືອນນີ້ມາເກັບອີກ. ເດືອນສຸດທ້າຍແບບໃດ? ເດືອນທີ່ແລ້ວ ເດືອນທີ່ແລ້ວຫັ້ນເພິ່ນເກັບແລ້ວ ເຮົາກໍເລີຍວ່າເຮົາບໍ່ໄດ້ໃຊ້ໄຟແລ້ວເດີ ກໍເລີຍເດືອນນີ້ກໍເລີຍວ່າມາເກັບຫັ້ນນຳເຮົາ ເຮົາກໍວ່າໂພດ ເຮົາຍັງບໍ່ໄດ້ໃຊ້ ມາເກັບນຳເຮົາອີກ. 22,330 ກີບ. ອັນເດືອນໃດອັນນີ້ 22,000? ອັນນີ້ຂອງເຮົາ ຂອງເຮົາບິນນີ້ເດືອນນີ້. ອັນນີ້ຕົວນີ້ເດ້ ໃນວັດ. ອັນນີ້ກໍເດືອນນີ້ບໍ່ກັນບໍ່ນີ້ກະ? ໂດຍ ເຮົາຈ່າຍສອງບິນ ສອງບິນສອງເດືອນລະ. 92,400 ກີບ. ຕົວນີ້ເງິນອັນຂອງວັດອັນນີ້. ໂດຍ. ແຕ່ເພິ່ນມາເກັບນຳເຈົ້າ. ໂດຍ. ເຮົາໃຫ້ລະ 50,000 ເພິ່ນວ່າຍັງ 40,000 ຂ້ອຍກໍເລີຍວ່າຂ້ອຍບໍ່ມີ ຕິດໄວ້. ເອີ ເອົ້າ ຊ່າງວ່າແທ້ ແລ້ວເດືອນຕໍ່ໄປເດ້ ເພິ່ນຊິມາເກັບນຳເຈົ້າບໍ່? ຈັກແຫຼະ ເຫັນເພິ່ນມາເກັບສອງເທື່ອລະນຳວັດ ເຮົາກໍບອກເພິ່ນວ່າເຮົາບໍ່ໄດ້ໃຊ້ແລ້ວ ເພິ່ນຍັງວ່າມາເກັບນະ. ມັນກະໂພດໂພດອກ ເຮົາແຮ່ງບໍ່ໄດ້ຫາຊ້ຳ. ເອົາ ກໍໄປແຈ້ງເພິ່ນຈົບດີແລ້ວ ມັນບໍ່ຖືກແລ້ວແບບນີ້ ວັດກໍຕ້ອງໄປເກັບນຳວັດເພິ່ນພຸ້ນແຫຼະ ນຳໃຜດູແລວັດຊັ້ນນະ ອຸປະຖາກວັດ ຜູ້ເພິ່ນກຳເງິນ ສິລະວັດສິລະວາເພິ່ນພຸ້ນແຫຼະ. ເພາະວ່າແລກໆຫັ້ນ ສາວແຕວນີ້ ທາງຊ່າງໄຟເພິ່ນຫັ້ນແຫຼະ ເພິ່ນຕໍ່ຈາກວັດໃຫ້ກ່ອນ. ແລ້ວຈັກເດືອນເຈົ້າເສຍຢູ່ວັດ? ກໍຫົກເທື່ອນີ້. ຫົກເທື່ອລະ ອັນເດືອນເທົ່າໃດແດ່ ພໍຈື່ຢູ່ບໍ່? ກະເດືອນແລກ ເດືອນແລກຫັ້ນ 30 ປາຍ ແລ້ວກະ 50 ປາຍ 60 ປາຍ. ອັນນີ້ແພງສຸດບໍ່ນີ້? 90,000 ນີ້. ອັນນີ້ແພງ ນີ້ 90,000 ນີ້ປະມານ ກໍປະມານ 100 ກວ່າບາດ ພີ່ນ້ອງເອີຍເນາະ ປະມານ 160 ບາດໄປ ປະມານນີ້ ເປັນເງິນໄທກໍໄດ້. ກິນນົມບໍ່ລູກ? ບໍ່ວ່າແຕ່ຄືບໍ່ໄດ້ກິນ ຄືວ່າຢານົມແຫຼະ. ເຈົ້າໄປໃຫ້ເພິ່ນເຮັດຫຍັງ? ເຈົ້າວ່າເຈົ້າບໍ່ໄດ້ໃຊ້ ເຈົ້າກໍບອກເພິ່ນໂລດແຫຼະ ບໍ່ເປັນຫຍັງ ວ່າເຮົາບໍ່ໄດ້ໃຊ້. ເຮົາກໍບອກແລ້ວ ເຮົາບອກແຕ່ເດືອນແລ້ວນີ້ ເຮົາວ່າເຮົາບໍ່ໄດ້ໃຊ້ແລ້ວເດີ ເກັບເດືອນສຸດທ້າຍ ແລ້ວກໍມາເດືອນນີ້ເພິ່ນວ່າເກັບອີກ. ມັນບໍ່ແມ່ນແລ້ວເຮີ້ຍ ມັນຕ້ອງຄຸຍກັນໃໝ່ ແບບນັ້ນມັນບໍ່ໄດ້. ກໍໄປບອກນາຍບ້ານນາຍຫຍັງຂ້າງນີ້ແຫຼະ ຄັນວ່າຊິມາເກັບນຳອີກກໍໄດ້ ບໍ່ຖືກແບບນີ້ ວ່າເຮົາກໍຈ່າຍໃຫ້ເທົ່າໃດເດືອນລະເດ້. ແມ່ນຫຍັງອັນນະ ແມ່ນຫຍັງອັນນະ? ເພາະວ່າສາວແຕວນີ້ລາວກໍຈ່າຍໃຫ້ຫຼາຍເດືອນ ຖາມວ່າມັນແພງບໍ່? ມັນກໍບໍ່ໄດ້ແພງດອກ ມັນ 100 ກວ່າບາດ ແຕ່ວ່າລາວເອງຫັ້ນ ສາວແຕວນີ້ລາວບໍ່ໄດ້ຫາເດ້ ຊຸມື້ນີ້ລາວກໍບໍ່ໄດ້ຫາ ບໍ່ໄດ້ຫາເງິນຫາທອງ ແລ້ວມັນກໍເປັນອັນຍາກອີກ ແຕ່ເຮືອນລາວເອງນີ້ມັນ 22,000 ນີ້ຖືກຢູ່ 22,000 ນີ້ປະມານ 30 ບາດເນາະ ປະມານນີ້ ປະມານ 30 ບາດ ກໍວ່າຖືວ່າຖືກ ອັນນີ້ບໍ່ແພງ ເຮືອນລາວເອງ ເຮືອນລາວເອງລາວຕ້ອງຈ່າຍຫັ້ນນະ ຕອນນີ້ບໍ່ມີບັນຫາ ແຕ່ວ່າໂຕວັດນີ້ທີ່ເພິ່ນຍັງມາເກັບນຳລາວຢູ່ ມັນກໍບໍ່ຢາກຖືກປານໃດໂຕນີ້ ແຕ່ວ່າຖ້າເດືອນໜ້າມາເກັບອີກກໍບໍ່ຕ້ອງຈ່າຍເດີ. ໂດຍ ບອກແລ້ວວ່າບໍ່ຕ້ອງຈ່າຍ ມັນເຮັດບໍ່ຖືກອັນນີ້. ບໍ່ໃຫ້ລູກ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ຢາກນອນບໍ່ ຫຼືວ່າຈັ່ງໃດນະ? ຕື່ນນອນລະ. ແຕ່ຄັນຢູ່ກັບແມ່ກໍບໍ່ໄດ້ເປັນແນວນີ້ຕິ? ບໍ່. ພໍເຫັນແຂກມາແລ້ວໄຫ້ແອບບາດນີ້. ພີ່ນ້ອງເອີຍ ແລ້ວເຈົ້າຄ້າງເພິ່ນ ຍັງຄ້າງເພິ່ນໄວ້ຢູ່ນີ້? ຍັງ 40,000. ເຈົ້າໃຫ້ 50,000? ໂດຍ. ເອົ້າ ກໍຊ່າງວ່າ ຕ້ອງເອົາໃໝ່ແບບນີ້ ເອົາໃໝ່. ແລ້ວເລື່ອງດຶງໄຟເຂົ້າເຮືອນເຈົ້ານີ້ເດ້ ເພິ່ນບໍ່ໄດ້ວ່າແນວໃດບໍ່? ບອກໃຫ້ແລ້ວ ເຂົາເຈົ້າຍັງບໍ່ເຫັນມາຕິດ. ບໍ່ ຕອນນີ້ກໍບໍ່ຢາກ ບໍ່ນີ້ເພິ່ນປານໃດດອກພີ່ນ້ອງ ເພາະວ່າເພິ່ນ ທຸກທີນີ້ການໄຟຟ້ານີ້ເພິ່ນກະດຶງລົງໃຫ້ ແລ້ວກະຕໍ່ໄຟໃຫ້ກະແລ້ວ ແຕ່ວ່າໂຕເພິ່ນຊິດຶງເຂົ້າເຮືອນໃຫ້ເຈົ້ານີ້ ຄືນ້ຳໃຈເພິ່ນຊື່ໆ ເພິ່ນຢາກຊິເຮັດໃຫ້ ເພິ່ນບອກຫັ້ນນະ. ຈິງໆນະ ເຮົາຕ້ອງເອົາເຂົ້າເອງເຮົາ ໂຕນີ້ຫັ້ນ ແຕ່ວ່າໂຕນີ້ລະເພິ່ນດຶງໃຫ້ຄືຈົບແລ້ວ ແຕ່ລາວເວົ້າວ່າຂ້ອຍຊິດຶງລົງໃຫ້ດອກ ລາວເວົ້າຮັບປາກກັບເບົາລີແຕ່ກີ້ພຸ້ນ ໂຕຊິເອົາເຂົ້າເຮືອນໃຫ້ສາວແຕວນີ້ ແຕ່ອັນຊິໃຫ້ເຂົ້າໃຫ້ຟຣີຫັ້ນນະ ເປັນນ້ຳໃຈເພິ່ນຊິຊ່ອຍ ແຕ່ວ່າເລື່ອງດຶງລົງນີ້ເພິ່ນກໍສຸດເທົ່ານີ້ແຫຼະ. ແຕ່ກໍຢ່າ ລາວບໍ່ເວົ້າເພິ່ນໂຕນະ ເພາະວ່າເພິ່ນອາດຊິບໍ່ວ່າງ ກໍຢ່າເພິ່ນ ແຕ່ຂ້ອຍຄຸຍກັບນ້ອງຊາຍຂ້ອຍຢູ່ ເພາະວ່ານ້ອງບ່າວຄຳ ພີ່ນ້ອງເອີຍ ໂທຫາເພິ່ນມື້ເຊົ້ານີ້ ເພິ່ນວ່າເພິ່ນກໍຍັງບໍ່ວ່າງຫັ້ນກໍໄດ້ ຄັນເພິ່ນວ່າງແລ້ວຊິໃຫ້ເພິ່ນມາດຶງເຂົ້າໃຫ້ເຮືອນເຈົ້າ. ແລ້ວກໍມື້ ຟັງເບິ່ງເພິ່ນວ່າງກ່ອນ ຈັກມື້ໃດຊິວ່າງຫັ້ນກໍໄດ້ ນ້ອງເພິ່ນເຮັດເປັນຢູ່ ນ້ອງບ່າວຄຳຫັ້ນກໍໄດ້. ຖ້າໃຫ້ມີເງິນກ່ອນກໍໄດ້ ຊິຊື້ກັນຊັອດເດີ ກັນຊັອດ. ໂດຍ. ຖ້າຕິດກັນຊັອດນຳ. ຈັກເທົ່າໃດ ບ່າວຄຳຊື້ມາໃຫ້ນຳເຮືອນ ມັນມີຂະໜາດນ້ອຍຂະໜາດໃຫຍ່ນະ ກັນໄຟຊັອດ ແມ່ນຢູ່ ມັນຕ້ອງມີແນວກັນ ແຕ່ວ່າກໍຕ້ອງໃຫ້ເງິນນ້ອງເພິ່ນແຫຼະ ຈັກເລັກຈັກນ້ອຍ ແຕ່ວ່າໃຫ້ເທົ່າໃດກໍໄດ້ດອກນະ ບ່າວຄຳນະ ບໍ່ຍາກດອກ ຄົນກັນເອງອັນນັ້ນ ພີ່ນ້ອງ. ດຽວກໍຄຸຍກັບເພິ່ນຢູ່ ພີ່ນ້ອງຫຼາຍຄົນກໍຖາມມາຫຼາຍວ່າ ບ່າວລີປະ ບ່າວລີຖິ້ມ ມັນກໍຈັກຊິປະຖິ້ມແບບໃດ ເຮົາກໍໂທຫາເພິ່ນແລ້ວເພິ່ນບໍ່ມາເຮັດໃຫ້ຫັ້ນນະ ເຮົາບໍ່ຈັກແນວຊິວ່າ ອັນນີ້ກໍໄດ້ ກໍເມື່ອຍແຕ່ບອກ. ມັນກໍເປັນ ກໍຢ່າແຫຼະ ເພິ່ນດຶງລົງໃຫ້ແລ້ວເດ້ ແຕ່ວ່າປະເດັນມັນຢູ່ທີ່ລາວເກັບຄ່າໄຟນີ້ ມັນບໍ່ຖືກ ອັນນີ້ບໍ່ຖືກປານໃດ ອັນນີ້ເຮົາບໍ່ໄດ້ໃຊ້ເດ້ ບໍ່ໄດ້ໃຊ້ແຕ່ເຫິງເດ້ເນາະ. ໂດຍ. ເພິ່ນຍັງມາເກັບ ເຮົາກໍບອກແຕ່ເດືອນແລ້ວນີ້ແລ້ວ ເຮົາວ່າເຮົາບໍ່ໄດ້ໃຊ້ແລ້ວ ຄືວ່າຍັງມາເກັບນຳເຮົາ. ມັນບໍ່ຖືກ ຕົວນີ້ກໍບໍ່ແລ້ວ ຈັ່ງເດືອນໜ້ານີ້ບອກເພິ່ນ ບໍ່ຈ່າຍແລ້ວ ຈ່າຍແຕ່ສ່ວນຂອງເຮົານີ້ແຫຼະ ມັນບໍ່ແມ່ນແລ້ວ. ເດືອນກ່ອນນະເພິ່ນກໍວ່າຊິມາເກັບນຳເຈົ້າ ເດືອນສຸດທ້າຍແລ້ວ. ໂດຍ. ພໍຕົກມາເດືອນນີ້ກໍຍັງມາເກັບຢູ່. ໂດຍ. ອ້າຍຜູ້ມາຫັ້ນບໍ່ ຜູ້ເກົ່າຫັ້ນບໍ່? ແມ່ນ. ເວົ້າແນວໃດເນາະ ລຶກແທ້. ແຕ່ຖາມວ່າມັນແພງບໍ່ ມັນ 100 ກວ່າບາດນີ້ກໍບໍ່ໄດ້ແພງດອກ ແຕ່ວ່າສາວແຕວລາວ ມັນກໍແພງສຳລັບລາວ ລາວບໍ່ໄດ້ຫາໄດ້ບາດ ລາວຈະຊິເອົາເງິນມາແຕ່ໃສ? ຊິໄປຫາເງິນຫາທອງມາແຕ່ໃສບາດນີ້? ລູກກໍຊິແລ້ວຫັ້ນນະ ຊິເຮັດໄປສັງເປັນ ມີແຕ່ກິນຫັ້ນແຫຼະ. ພີ່ນ້ອງເອີຍ ແຕ່ວ່າຄູ່ມື້ນີ້ເຈົ້າຕໍ່ສາຍນີ້ເອົາບໍ່? ອັນນີ້ສຽບແຕ່ຕູ້ເຢັນ. ອັນສາຍມາຫ້ອງຈັ່ງນີ້ ມະນຸງມະນິງມີຫຍັງນີ້? ອັນນັ້ນພັດລົມ ຕູ້ເຢັນກັບພັດລົມ. ດຶງມາຫ້ອງພີ້ແລ້ວເຫຼືອວະ? ຕົວໃຕ້ຫັ້ນເຮົາໃສ່ແຜ່ນແສງເອົາ ແຜ່ນແສງໝູ່ໄຟນ້ອຍແຕ່ກີ້. ຍັງບໍ່ໄດ້ມີດອກໄຟເນາະ? ຍັງຢູ່. ຄັນມີກໍປະມານສອງສາມດອກປານນັ້ນແຫຼະ ໜ້າບ້ານເນາະ ດອກໜຶ່ງຢ່າງໜ້ອຍ ໃນເຮືອນດອກໜຶ່ງ ສາມສີ່ດອກປານນັ້ນແຫຼະ ເຮືອນສາວແຕວ ສາມສີ່ດອກ ສາມດອກໄປ ຍັງບໍ່ມີອີ່ຫຼີກໍໄດ້ ໃນເຮືອນຫ້ອງໂຖງນັ້ນດອກໜຶ່ງ ສີ່ດອກ ຫ້ອງນີ້ຈຳເປັນບໍ່ຕົວນີ້? ໃນຫ້ອງບໍ່ຕິດກໍໄດ້ ຕິດແຕ່ຂ້າງນອກ. ໜ້າບ້ານນີ້ໃຫ້ມັນແຈ້ງນີ້ ແລ້ວກໍຂ້າງໃນ ເປັນໄປໄດ້ກໍຫຼັງບ້ານນີ້ໃຫ້ມັນຮຸ່ງແດ່ນີ້ດອກໜຶ່ງແທນ ມັນມືດໜ້ອຍໜຶ່ງ. ແລ້ວຈັ່ງວ່າກັນເນາະ ກໍໂອເຄຢູ່ແລ້ວວ່າ ພັດລົມເຈົ້າຕໍ່ມາແລ້ວບໍ່ໄດ້ຮ້ອນແລ້ວວ່າ? ກໍບໍ່ໄດ້ຮ້ອນ. ພີ່ນ້ອງ ມັນກໍ ມັນຢາກເຂົ້າໜ້າຮ້ອນແດ່ໄດ໋ນີ້ເນາະ ນີ້ກໍໄດ້. ມື້ໃດບໍ່ມີແດດກໍໄຕ້ຕະກຽງ ໄຕ້ອັນນັ້ນນະ ທຽນ ມື້ນັ້ນສອງຄືນ ທຽນຈົນໝົດລະ. ເຮັດຫຍັງເກາະ? ໄຕ້ທຽນເອົາ. ຄິດນ້ອຍໃຈແດ່ຫັ້ນແຫຼະ ເຮືອນກໍບັກໃຫຍ່ ບໍ່ມີໄຟ. ບໍ່ມີໄຟຕິ? ໂດຍ. ເອີຍ ຕາຍຄັກບາດ. ອ້າວ ບາດເພິ່ນມ່ວນກໍຊັ້ນມ່ວນ. ໂອ້ ເຮັດ ຢຽບ ໄປ ຂ້ອຍມີແນວມາໃຫ້ມື້ນີ້ ໄປ ໄປເອົານຳລົດຂ້ອຍໄປ. ເມື່ອກີ້ນີ້ເຮົາເຫັນຢູ່. ເຫັນຫຍັງນະ? ເຮົາເຫັນງູ ເຮົາວ່າຜູ້ໃດເດ້ຊິເອົາໂຊກດີມາໃຫ້. ໂອ້ຍ ເວົ້າຄື ເອົານີ້ ນີ້ ນີ້ ຍັງບໍ່ທັນໄດ້ອອກເລີຍ. ງູບໍ່? ໂດຍ. ຢ່າວ່າເວີຍ ຄົນແຮ່ງຢ້ານງູຢູ່. ນີ້ມັນຢູ່ກອງໄມ້. ງູຫຍັງນະ? ເປັນສີນ້ຳຕານ. ຮະ? ງູຫຍັງ? ສີນ້ຳຕານ. ມັນບໍ່ແມ່ນງູແຕ່ມື້ວ່າຕູນເວົ້າພຸ້ນບໍ່? ບໍ່ ອັນນັ້ນງູຕ່າງ ອັນນັ້ນຍາວ. ເອົ້າ ຄືມີແຕ່ງູເຂົ້າມາເຮືອນເຈົ້າແທ້? ອັນນັ້ນໃຫຍ່ ອັນນັ້ນໃຫຍ່ສ່ຳແຂນ ມັນອອກສີແບບ ສີ ເວົ້າອີ່ຫຼີບໍ່ ຫຼືເວົ້າຫຼິ້ນອັນນີ້? ເວົ້າອີ່ຫຼີ. ງູໃດ ສ່ຳແຂນນີ້. ໂດຍ. ສີຫຍັງ? ອອກສີຂາວໆ ໝອກ ໆ. ຊ່າງເວົ້າໄດ້ສະແຕວ. ແຕ່ມື້ນີ້ນີ້ສີນ້ຳຕານ. ອັນຕະລາຍເດ້ເນາະ ເກີດມາຕອດເດັກນ້ອຍນີ້ພໍແຮງເດ້ນີ້ພີ່ນ້ອງເອີຍ. ຕ້ອງມີກຳແພງຂ້າງຫຼັງນີ້ ໃຄຢູ່ກັນໄວ້ເບິ່ງກັນບາດ. ມັນຫົກແນ່ ມັນຢາກຫົກ. ເຮົາພະຍາຍາມເຜົາຖ່ານໃຫ້ມັນແປນ. ລະວັງນະ ມັນລອຍ ເຈົ້າເປີດໄວ້ແບບນີ້ ມັນລອຍຂຶ້ນໄດ້ເດ້. ໄດ້ບໍ່? ງູ ເອົ້າ ໄດ້ແລ້ວ ອັນຕະລາຍໃດ໋. ຄິດວ່າຂ້ອຍມີຫຍັງມາໃຫ້ ສົມມຸດວ່າ ເອົ້າ. ບໍ່ຮູ້. ຄືຮູ້ແທ້ວ່າມີງູລອຍມາວ່າຊັ້ນ ມີງູລອຍມາແລ້ວຄົນຊິມີ ມັນຊິມີໂຊກຊິບໍ່ ຫຼືວ່າຈັ່ງໃດ? ຢຽບມັນຫຼອດຂາ ເຮົາກໍເລີຍວ່າ ເອົ້າ ຜູ້ໃດຊິເອົາຂ່າວດີມາໃຫ້ບໍ່? ຕາກະຕຸກແດ່. ຕາກະຕຸກຂ້າງໃດ? ເຮົາກໍເລີຍວ່າ ຂ້ອຍຫາຍສາຍດີ ມັນກໍເລີຍຕົກທາງຊ້າຍ ໂອ້ດີ. ເອີຍ ຊະເນາະ ບໍ່ຄິ້ວປານນັ້ນບໍ່? ຈັກແລ້ວ ເນາະ ຫຳ ຊິຄິ້ວປານນັ້ນ ໄປຊະ ໄປເບິ່ງໄປ ມີຫຍັງໄປ ໄປ ໄປຫາໄປ ໄປ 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 ໄປລົດ ໄປ ໄປລົດໄປ. ເອົາລົດໄປຮັບ. ໄປບໍ່? ເອົາລົດມາຮັບ. ຂີ່ລົດໄປບໍ່? ມາ ຈູງມາລົດ ເອົາລົດມາ. ເປີດໂຕກັນ ເປີດໂຕກັນ ເບິ່ງລົດເດີ ເບິ່ງລົດ. ສຽງລົດແລ່ນມາ ເຂົ້າເດີ ມານີ້ ນີ້ ນີ້ ນີ້. ລົດ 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 ໄປ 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 ໄປ. ພີ້ ພີ້ ຟັງພີ້ ຟັງພີ້ ມາ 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 ແໜ້ນ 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 ແໜ້ນ. ນີ້ ແຕ່ບໍ່ແມ່ນທາງຫຼັງເດ້. ບໍ່ແມ່ນທາງຫຼັງຫວາ? ຄືປູນ. ມີຫຍັງນະ? ເອົ້າ ປຶບ ເປີດ ມັນມືດ. ວ່າຕິ ມີຄົນ. ບໍ່ມີ ບໍ່ໄດ້ເອົາຜູ້ບ່າວມາໃຫ້ ປຶບ. ໂອ້ ອີຫຍັງນີ້ ຈໍໃຫຍ່ແທ້. ຮຶບ ເອົ້າ. ອີຫຍັງບາດນີ້? ທີວີ. ວ້າ ໂທລະທັດ. ມີໂທລະທັດອີກ. ເອົາ ຈົກລົງມາ ຈົກລົງມາ ສະແຕວ ເອົາຈານລົງມາກ່ອນ. ທີວີພ້ອມຈານ ເອົາວາງໄວ້ກ່ອນ ວາງໄວ້ກ່ອນ. ໄປວະ. ພີ່ນ້ອງເອີຍ ອັນນີ້ແຫຼະຄູ່ເຈົ້າ. ຄູ່ຊີວິດ. ແມ່ນ ເວລາເຈົ້າເຫງົາ. 32 ນິ້ວ ບະເລີ່ມບະເທິບ. ໄປແລ້ວວະ. ອັນນັ້ນ ອັນຣີໂມດມັນ. ແຕ່ວ່າຣີໂມດບໍ່ມີຖ່ານ. ຖ່ານໜ້ອຍບໍ່? ຖ່ານໜ້ອຍ ເຈົ້າມີບໍ່? ໜ້ອຍຄືມີຢູ່. ລອງເບິ່ງ ຄັນນັ້ນກໍດຽວຊິຊື້ມາໃຫ້ໃໝ່ ເພິ່ນບໍ່ໄດ້ແຖມຖ່ານ. ເພາະວ່າຄືຊິບໍ່ໄດ້ຕິດມື້ນີ້ດອກ ເບິ່ງຊົງ. ໄປບາດນີ້. ໄປ. ໂຈມມືຫຳເຮົາ ດຽວຊິຊື້ໃຫ້ດອກ ໄປ. ໄປ. ຫາຄູ່ມາໃຫ້ເຈົ້າໄດ້ນີ້. ເລີຍ. ນີ້ແຫຼະຄູ່ເຈົ້າ. ຂອບໃຈເດີ. ໄປ ໂອ້ຍ ຫຳໄປ. ໂອ້ ໂອ້ ໂອ້. ແລ່ນໄວຫຼາຍ. ຍັງບໍ່ໄດ້ມີເຫຼືອວະທີວີ? ຍັງບໍ່ໄດ້ມີໃຜຊື້ມາໃຫ້ເຫຼືອວະ? ຍັງ. ໄປຊື້ມາຊ່ຳກັນພໍແຮງເດ້ເນາະ. ໄດ້ແຕ່ພັດລົມກັບຕູ້ເຢັນຫັ້ນແຫຼະ. ລົງພີ້ກໍໄດ້ ມັນຢາກແດດພີ້. ມາພີ້ມາ. ແກະເບິ່ງດູ ແກະເບິ່ງດູ. ຊຳຊຸງ. ຊຳຊຸງຮີໂຣ 32 ບໍ່ແມ່ນຮີໂຣ ເວົ້າໄປເລີຍ. ຊຳຊຸງ. ຫຍັງນະຄັບ? ເພິ່ນລອງໃຫ້ແລ້ວກີ້ນີ້. ໃຊ່ ວ່າກ່ອງເປົ່າຊື່. ໂອ້ ຂອງແທ້. ເອົາ ເຈົ້າຍົກ ລອງຍົກມາໃຫ້ພີ່ນ້ອງເບິ່ງດູ. ຊິວ່າກ່ອງເປົ່າຊື່ພໍແຮງແລ້ວ. ເປັນນີ້ ໂອເຄ ປຶບ ປຶ້ມ. ໂອ້. ພໍດີຕິດໄວ້ໃນຫ້ອງ ຫຼືວ່າຊິໄວ້ທາງນອກບໍ່ ສົມມຸດວ່າ? ບໍ່ແລ້ວ ຈັ່ງໃດເຂົາຊິເອົາໝາກກະທຸນຍິງ. ບໍ່ ອັນໃນຫ້ອງນອນເຈົ້ານີ້ບໍ່ ຫຼືວ່າຊິໄວ້? ຫ້ອງໃຫຍ່ພຸ້ນແລ້ວ. ຍັງວ່າຕິດໄວ້ຫ້ອງ ແລ້ວແຕ່ ແລ້ວແຕ່ ແລ້ວແຕ່ໃຈມັກ. ຕິດຫ້ອງໃຫຍ່ພຸ້ນແລ້ວ. ຂອງໃໝ່ ພີ່ນ້ອງເອີຍເນາະ. ແຂກຄົນມາຈັ່ງເປີດໃຫ້ເຂົາເຈົ້າເບິ່ງ. ຂະໜາດ 32 ນິ້ວ ຂະໜາດບໍ່ນ້ອຍບໍ່ໃຫຍ່. ພໍດີງາມ. ພໍໄດ້ລະ ສ່ຳນີ້ກໍໄດ້. ມີຄົນຕິດເປັນບໍ່ນຳບ້ານເຈົ້າ? ຕິດຈານນີ້ໄດ໋. ບໍ່ມີ. ຕາຍຄັກບາດນີ້. ມັນກໍຊິໄດ້ຫາ ຊ່າງ ຖ້າຊ່າງຄຳບາດດຽວພຸ້ນແຫຼະຊະ. ໂດຍ. ນ້ອງເພິ່ນມາດຶງໄຟຟ້າເຂົ້າ ມາຕິດນີ້ໃຫ້ເລີຍ ເພາະນ້ອງມັນເຮັດເປັນເບິດ ເລື່ອງກ່ຽວກັບໄຟຟ້າ. ຜູ້ບ່າວໃດ ອັນຂ້ອຍເວົ້າຫັ້ນແຫຼະ ນ້ອງຂ້ອຍ ລູກພີ່ລູກນ້ອງ. ຈັກມື້ຊິພາມາຫາເຈົ້າ. ກໍຕຸ້ຍໆຄືຂ້ອຍນີ້ແຫຼະ ຄົນຕຸ້ຍໆຄືຂ້ອຍນີ້ແຫຼະ. ດີແລ້ວ ຈັ່ງບໍ່ໜາວ. ເອົາ ເມື່ອກີ້ບອກບໍ່ມັກຄົນຕຸ້ຍຊະ ເວົ້າໄປແລ້ວວ່າຈັ່ງບໍ່ໜາວເພິ່ນວ່າ. ເອົາເຂົ້າໄວ້ກ່ອນ ໃສ່ ຊົບຖົງໄວ້ກ່ອນ ຊົບຖົງໄວ້ກ່ອນ ຊົບຖົງໄວ້. ລອງມາຄຳເຮັດແຕກເດີ ນະ. ລາຄາ ໂອ້ຍ ດຽວຂ້ອຍຊິເອົາບິນມາໃຫ້ 4,000 ບາດ. ຈານນີ້ 1,300 ບໍ່ ຫຼື 1,500 ວະ? ແມ່ເພິ່ນຝາກເງິນມາໃຫ້ ແມ່ເພິ່ນໃຫ້ງົບສາວແຕວມາ 200 ຫຼຽນພີ່ນ້ອງ ແຕ່ວ່າເພື່ອຊິຈ້າງໃຫ້ນ້ອງຄ່າມືຄ່າຫຍັງ ຄ່າເພິ່ນຕົງເພິ່ນຕິດອີກເດ້ ແລ້ວຈັ່ງວ່າກັນໂຕນັ້ນ. ນີ້ ໄດ້ແລ້ວ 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 ຕູ້ເຢັນກໍໄດ້ແລ້ວ. ໂດຍ. ພັດລົມກໍໄດ້ແລ້ວ ພັດລົມກໍໄດ້ແລ້ວ ທີວີກໍໄດ້ແລ້ວ. ໂດຍ. ຍັງແຕ່ຜົວບໍ່ໄດ້ບາດນີ້ ໃຫ້ບໍລີຫາໃຫ້. ກໍຍັງວ່າດຽວຊິພາມາ ບໍ່ຍາກດອກອັນນະ ດຽວຊິພາມາໃຫ້ເບິ່ງ. ລຸ້ນນ້ອງໄດ້ລະມັກບໍ່ ກິນເດັກບໍ່? ອະມະຕະໄດ້ ເພິ່ນວ່າກິນເດັກແຕ່ເກົ່າ. ຢ້ານແຕ່ບໍ່ເປັນເຮືອນ. ຮະ? ຢ້ານແຕ່ບໍ່ເປັນເຮືອນ. ໂອ້ຍ ນ້ອງມັນນີ້ໃດ ເປັນຄູ່ເປັນຄົນໃດ ເວົ້າຫຼາຍກໍຊິຫາວ່າຍ້ອງໂພດ. ຖ້າເບິ່ງເອົາ. ຍຸໆໆໆ ດິດລູກດິດ ໂຕ ລົດກໍຈະບໍ່ມີອານ. ໂອ້ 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 ຄຽດແລ້ວ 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 ຄຽດແລ້ວ. ເອົາ ບໍລີມາເອົາບິນກ່ອນ ເອົາຫາມາ ຈານກັນຍັງໄດ້ເຫັນກັນດີເລີຍກັນ ອັນນົມເນາະ ຈ້າກັນ ຄືຈ້າກັນ ເອົາໄປກິນ. ເອີຍ ຊັ້ນແມ່ນເພິ່ນ ເອີຍ ພີ່ນ້ອງເອີຍ ກັບມານີ້ ສາວແຕວມີ ແມ່ເພິ່ນຝາກເສື້ອຜ້າມາໃຫ້ເຈົ້າເດີ. ໂດຍ ຂອບໃຈ. ແມ່ເພິ່ນແມ່ນຢູ່ບໍ່? ແມ່ນບໍ່? ຊື່ແຕວບໍ່? ເບິ່ງດູຫາ ແມ່ນບໍ່? ບໍ່ ເຫັນແມ່ນຢູ່ບໍ່? ແຕວ ແຕວ ໂອເຄ ລົງບາງຢາງ ແມ່ ແກະໃຫ້ເພິ່ນ ແກະໃຫ້ເພິ່ນກ່ອນ. ແມ່ແພງ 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 ເພິ່ນ ບໍລີໄປເອົາມື້ວານນີ້ແຫຼະ ຢູ່ມຸກດາຫານ ຝາກມາໃຫ້ສາວແຕວແດ່ວ່າຊັ້ນ. ໂອ້ ຕົກໃຈເລີຍ. ຄືໜຶ່ງ ນະ ແກະ ກິນມານີ້ ຜູ້ໄປນັ່ງກິນຢູ່ຜູ້ໄປມານີ້. ໂອ້ ຂອບໃຈ ຂອບໃຈ. ໂອ້ຍ ໃຈດີແທ້ນີ້. ໂອ້ຍ ກິນ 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 ຢາຍເພິ່ນບັດນີ້ໄດ້ຂອງກິນແລ້ວເດ້. ໄດ້ບໍ່ ມັນແກະ ກິນ ກິນລູກ ກິນ. ໂອ້ຍ ນີ້ເດີພີ່ນ້ອງເດີ ບິນເດີ ນ້ອງເພິ່ນຂຽນບິນໃຫ້. ທີວີໂທລະທັດ 4,000 ບາດ ຈານນີ້ 1,300. ໂດຍ ຂອບໃຈ ຂອບໃຈ. ນີ້ໆໆໆ ເອົາ ກິນໃຫ້ແມ່ເຈົ້າໄປ. ພໍດີເປັນ 5,300 ນະ ທັງເບິດ ເບິດທັງຈານນະພີ່ນ້ອງ. ແລ້ວກະເພິ່ນໄລ່ເປັນເງິນກີບມາໃຫ້ເນາະ ຕົກຢູ່ 3,390,000 ກີບ ພີ່ນ້ອງເອີຍເນາະ. ເພິ່ນບໍລີຈັດການໃຫ້ພີ່ນ້ອງເອີຍ. ແກະເບິ່ງດູໂຕນະ ໂຕນີ້ວະ ມີຫຍັງນີ້ທີ່ເປັນຕານັ້ນຢູ່ບໍ່? ມີກະເປົາບໍ່ນະ? ໂອ້ ມີກະເປົາອີກ. ສີກໂລດ ສີກໂລດ ເປັນຫຍັງ? ເປົາໃໝ່ເດ້ ເບິ່ງນີ້ບໍ່? ໃໝ່ເດ້ຫາ. ໂອ້ ມີເງິນບໍ່? ຍັງມີເງິນບໍ່? ມີເງິນກໍແກະເບິ່ງ ແກະເບິ່ງ. ໂອ້ ກະເປົາງາມແທ້ນີ້ ຈົດໝາຍຢູ່ຫັ້ນ. ແມ່ເພິ່ນກໍບໍ່ໄດ້ບອກນະວ່າມີຫຍັງຂ້າງໃນ. ບໍ່ມີ. ຕ້ອງຫາມາໃຊ້ເອງ ຄັນບໍ່ມີແຫຼະ ບໍ່ມີເນາະ. ເຮີ້ຍ ໂອ້ ສາຍມັນ. ໂອເຄ ເບິ່ງບໍ່ໂຕນີ້? ແລ້ວກໍແກະເບິ່ງ ຂ້ອຍກໍຍັງບໍ່ໄດ້ເບິ່ງໄດ້ລະ. ໂອ້ ແຮງດັງບາດນີ້ ທາງນັ້ນກໍໄດ້. ເປັນເສື້ອ ນອນ ເປັນແບບໃດເນາະ? ໂອ້ ງາມເດ້ນີ້. ໃສ່ຫຼິ້ນສົງການນີ້ ນີ້ເນາະ. ເຂົ້າທ່າ ເຂົ້າທ່າ. ບໍ່ເບິ່ງກໍໄດ້ເນາະ. ສິ້ນບໍ່ໂຕນີ້? ສິ້ນ. ແມ່ນຫຍັງວະ? ຊຸດສົງການບໍ່? ຊຸດສົງການ. ສົ້ງບໍ່? ບໍ່ ເປັນກະໂປງ. ໂອ້ ສົ້ງ ສົ້ງ ສົ້ງສົງການ. ໄດ້ລະ ມີສິ້ນມີຫຍັງພ້ອມບໍ່ທາງໃນຫະ? ຕົກມາເບິ່ງຈັກໜ່ອຍກໍໄດ້. ກິນໂລດ ຫາມກິນໂລດ ກິນໂລດ. ໂອ້ ສິ້ນ ໂອ້ ໂຕນີ້ ງາມ. ຮະ? ງາມ ງາມ ງາມ. ສົບເບິ່ງດູຫະ ໃສ່ໄດ້ບໍ່? ໂອ້ ງາມແທ້ນີ້ເນາະ. ໂອ້ ເພິ່ນຫຍິບໃຫ້ແລ້ວບໍ່ນະ? ຫຍິບຮຽບຮ້ອຍ. ຂໍອະນຸຍາດເດີ. ເອົາ ຂໍໂທດເດີພີ່ນ້ອງເດີ ໃຫ້ລາວໃສ່ໃຫ້ເບິ່ງຫັ້ນນະ. ໂອ້ ປ້າ ພໍດີແອວເລີຍເນາະ. ຢາກພໍດີແລ້ວບໍ່ ຫຼືຫຼວມ? ຫຼວມໜ້ອຍໜຶ່ງ. ໂດຍ ໂດຍ ລູກ ໂດຍ. ບໍ່ເປັນຫຍັງ ຊິກິນຫຼາຍໆເອົາ. ເຂົ້າທ່າ ເຂົ້າທ່າ ເຂົ້າທ່າ. ລົງວັດງາມຢູ່. ເບິ່ງ ເບິ່ງຫາ ເບິ່ງຫາ. ເຂົ້າທ່າ ງາມ ໄດ້ລະ ໄດ້ລະ ໄດ້ລະ. ກັນຫຼາຍໂຕຢູ່ ຢູ່ທາງໃນຫັ້ນແຫຼະ ໄປເລືອກເອົາເດີ. ໂດຍ. ພີ່ນ້ອງ ເຂົ້າທ່າຢູ່. ຂອງແມ່ແພງບໍ່ ເພິ່ນຂຽນໃສ່ນະ? ແມ່ແພງ ແມ່ນລະວະ? ໂດຍ. ໂດຍ ມັນຍັງມີແຕ່ໃຫ້ກັນອັນນີ້ ໃຈດີແທ້ອັນນີ້. ຂອງແມ່ແພງ ໂອ້ຍເຮີ້ຍ. ເອົາຂະໜົມໃຫ້ ນີ້ໆໆ ລຸງໃຫ້ນີ້ເດີ ເອົາໂລດເຈົ້ານະ. ໂອເຄ ອ່ະ ແນວນັ້ນເດີ ສາວແຕວ ມີແຕ່ໃຫ້ເຈົ້ານົບມືເດີ ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ເພິ່ນຊື້ທີວີໃຫ້ເຈົ້ານີ້ ເປັນແມ່ໃຈດີຢູ່ທາງຕ່າງປະເທດເດີ. ໂດຍ. ຢູ່ທາງຕ່າງປະເທດແຫຼະ ເພິ່ນບໍ່ໃຫ້ອອກຊື່ອອກສຽງດອກ ພີ່ນ້ອງເອີຍ. ແລ້ວກະເສື້ອຜ້ານີ້ເປັນຂອງແມ່ແພງໂຕນີ້ເດີ. ໂດຍ. ເບິ່ງ ຂ້ອຍຊິເອົາ ກັບຊິເອົາເງິນໄວ້ໃຫ້ເຈົ້າໃຊ້ກ່ອນ ຈັກແສນຈັກໃດ ເອົາ ຕົວລາວກໍເບິດ ເອົາ ໂດຍ ເອົາເງິນແມ່ເພິ່ນນັ້ນເອົາໄວ້ໃຊ້ກ່ອນ ແລ້ວທີ່ເຫຼືອລະຂ້ອຍຊິເອົາໄວ້ໃຫ້ນ້ອງເພິ່ນ ເວລາມາຕິດຈານຕິດຫຍັງຫັ້ນນະ. ໂດຍ. ຕິດຈານດາວທຽມ ຈານດາວທຽມ ບໍ່ວ່າເພິ່ນເອີ້ນ ເບິ່ງ ເຮີ້ຍ ຊິຢຽບມັນຊິ ອ່ະ ໃສ່ລົດ ອ່ະ ໃສ່ລົດໄປ ໄປຂີ່ບັດນີ້ລູກໄປ ໄປ ອ່ະ ຍຸໄປ ໄປ ຍຸ ຍຸບັດນີ້ ເອົາໄປ ເອົາໄປເລີຍ ໂອເຄ ເອົາ ເວົ້າເລີຍ ສາວແຕວ. ກໍຂໍຂອບຄຸນຂອບຄຸນ ທາງແມ່ໃຈດີ ທາງແມ່ໃຈດີ ແລ້ວກໍແມ່ແພງ ແລ້ວກໍແມ່ແພງ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ສົມຄວາມມາດປາດຖະໜາເດີ ຂໍໃຫ້ລ່ຳໆລວຍໆ ຕະຫຼອດປີຕະຫຼອດໄປ ຂອບຄຸນຫຼາຍໆເດີ. ໂດຍ ໂອເຄ ໄດ້ ເປັນໃຫ້ລາວເນາະ ກໍມີແຕ່ນັ້ນແຫຼະ ເຈົ້າປະໄວ້ກ່ອນເດີ ຫາໝ່ອງເກັບໄວ້ດີໆ ແລ້ວກໍດຽວຂ້ອຍຊິມີເວລາຊິໃຫ້ນ້ອງເພິ່ນມາເຮັດໃຫ້ ຈັດການໃຫ້ ທັງດຶງຟືນດຶງໄຟຄາວນີ້ເລີຍ. ຂອບໃຈບໍ່ລີຫຼາຍໆເດີ. ໂດຍ ໂດຍ ບໍ່ເປັນຫຍັງ ທີ່ບໍ່ປະບໍ່ຖິ້ມ. ໂດຍ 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 ຢູ່ດີມີແຮງເດີ. ຊິຕົກລົງຊິໃຫ້ຫາຜົວໃຫ້ພ້ອມບໍ່? ເອົາອີ່ຫຼີບໍ່? ບໍ່ທັນເອົາດອກ ຜູ້ໃຫຍ່ໃຈດີເພິ່ນຍັງບໍ່ທັນອະນຸຍາດຢູ່. ປີໜ້າປີເຮີພຸ້ນແຫຼະ ລ້ຽງ. ເອີຍ ຊິເປັນຫຍັງ? ບໍ່ໄດ້ໃຜເວົ້າຫຍັງເຈົ້າໄດ້ເລີຍ. ເພິ່ນເຂົ້າໃຈເຈົ້າ. ຈັກແມ່ນຫຍັງນີ້ກໍໄດ້. ເອົາໃຫ້ແມ່ໄປ ໃຫ້ແມ່ໄປ. ມຶງໄດ້ຂີ້ມູກນະເຕັມດັງຢູ່ ໄປເຊັດແດ່ໄປ. ຂອບໃຈເດີ. ອັນບິນນີ້ຈະເກັບໄວ້ ເກັບໄວ້ໂລດ. ໄວ້ເບິ່ງທີ່ລະລຶກ. ພີ່ນ້ອງເອີຍ ໂອເຄ ແນວນັ້ນເດີ ຂ້ອຍໄປປະເດີ ຊິໄປວຽກຕໍ່ ໄປເລີຍດົງຫີນໄປພຸ້ນອີກ ມັນຊິຄ່ຳພີ່ນ້ອງເອີຍ. ໂດຍ ໄປຫຼາຍທາງ ມາແຕ່ຫຼັກ 3 ພູບາລີກໍໄດ້ ມັນຫຼາຍທາງໄປເນາະ. ໄປ ຢູ່ດີມີແຮງ ບາຍບາຍ. ຢູ່ດີມີແຮງ. ເອົາແຕ່ຂະໜົມໃຫ້ກັນບໍ່? ລຸງກິນແລ້ວ ລຸງໄດ້ແລ້ວ ລຸງໄດ້ແລ້ວ ໃຫ້ແມ່ ໃຫ້ແມ່ໄປ. ຍັງໄຫ້ຢູ່ເດ້ ຍັງເປັນຫ່ວງຢູ່ ຍັງເປັນຫ່ວງຢູ່. ຢ້ານລຸງບໍ່ອ້ວນບໍ່? ນີ້ກໍຍັງອ້ວນບໍ່ພໍບໍ່? ເອົາ ໂອ້ ພີ່ນ້ອງເອີຍ ບາຍບາຍ ບາຍເປັນຢູ່ບໍ່? ບາຍບາຍກ່ອນ ໂອເຄ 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 ບາຍບາຍ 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 ດຽວລຸງມາຫາໃໝ່ເດີ ໄປເດີ. ໂອເຄ ພີ່ນ້ອງເອີຍ ບ່າວລີຂໍຕົວເດີນທາງກ່ອນ. ບັດນີ້ມີແຕ່ເອົາທີວີກັບເສື້ອຜ້າມາໃຫ້ທາງສາວແຕວເພິ່ນເນາະ. ບ່າວລີຊິຂໍຕົວຈົບຄລິບເດີນທາງໄປພຸ້ນແຫຼະ ພີ່ນ້ອງ ຊິຂຶ້ນໄປເທິງ. ມາແຕ່ຫາຫຍັງນະພໍ່? ມາແຕ່ອັນສົງສະການ. ເອົາ ມີຄົນເສຍ. ພີ່ນ້ອງເອີຍ ໂດຍ ໂດຍ ໂດຍ. ໄປ ພີ່ນ້ອງ ຂອບບຸນຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈດີ ທາງແມ່ເພິ່ນເນາະ ຂອບມຸກຂອບໃຈຫຼາຍໆ ແມ່ເພິ່ນບໍ່ໃຫ້ອອກຊື່ອອກສຽງ ແມ່ເພິ່ນຊື້ທີວີໃຫ້ສາວແຕວ ແລ້ວກະແມ່ແພງເພິ່ນຝາກເສື້ອຜ້າມາໃຫ້ສາວແຕວ ບ່າວລີເອົາໃຫ້ເພິ່ນຮຽບຮ້ອຍແລ້ວເດີເນາະ. ຂອບບຸນຂອບຄຸນຫຼາຍໆ ທັງສອງທ່ານ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ຢ່າເຈັບຢ່າຈົນເນາະ ຢ່າຂັດຢ່າຂ້ອງເດີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ໃຫ້ລ່ຳໆລວຍໆເນາະ ຕາມບຸນບາລະມີທີ່ທັງແມ່ໆໄດ້ສ້າງໄວ້ເດີເນາະ ສາທຸ ຢູ່ດີມີແຮງ ບ່າວລີໄປກ່ອນ ບາຍບາຍ ຍິນດີນຳສາວແຕວຫຼາຍໆ ໄດ້ທີວີໃໝ່ໄວ້ຮັບແຂກຮັບຄົນເບິ່ງນີ້ແຫຼະ ຢູ່ກັບລູກກັບເຕົ້າເນາະ ພີ່ນ້ອງເນາະ ໄປ ເຈີກັນ ບາຍບາຍ.